ຂ້ານ້ອຍປຽກຝົນແລ້ວ. ມາ ມາ ຂຶ້ນມາ ຂຶ້ນມາ. ໂອ້ຍ ຂ້ານ້ອຍປຽກຝົນແລ້ວ. ອ້າໂທ້ ພີ່ນ້ອງເອີຍ ອ້າໂທ້ ແຮງເປັນແຮງ ພີ່ນ້ອງເອີຍເນາະ. ເບິ່ງແດ່ ຝົນຕົກແຮງຊ້ຳເນາະ. ອໍ ໂທ້ 3 ໂມງແຫຼະ. ຕົກຫຳລູກຊາຍໄປຈັກດອກອັນນີ້ເນາະ ມາໂຮງຮຽນຊ້ຳ ພີ່ນ້ອງເອີຍ. ໃຫ້ຊິໄປຊົນຝົນຢູ່ໃສແລ້ວ. ສະບາຍດີ ຕາແກ້ວ. ສະບາຍດີ. ຊິກັບແລ້ວບໍ່ບາດນີ້? ກັບແລ້ວ ຝົນຕົກກະຢຸດກ່ອນແລ້ວ. ວ່າຊິກັບ ຝົນຕົກລະທາງບາດນີ້. ແມ່ນ. ວ້າຍເນາະ ແທ້ໃສ່ເຊັນຜ້າລຽບຮ້ອຍແລ້ວ. ພີ່ນ້ອງເອີຍເນາະ ໃສ່ເຊັນຜ້າເປັນທີ່ຮຽບຮ້ອຍແລ້ວບາດນີ້. ຄັກແລ້ວ ຄັກແລ້ວ. ວ່າຊິກັບ ຝົນຕົກຫຳ. ລອງມື້ອື່ນມາແຕ່ເຊົ້າເດີ. ຮະ? ລອງມື້ອື່ນມາແຕ່ເຊົ້າເດີ. ມາແຕ່ເຊົ້າບໍ່? ຈຶ່ງຢືມໂຕສ່ວນສາກແບັດນະ. ຖືມານຳຢູ່ບໍ່? ບໍ່ໄດ້ຖືມາແລ້ວ. ເດີ ຖືມານຳເລີຍ. ຢືມມາເລີຍ. ໂອ້ຍ ໄປຖ້າບໍ່ແສນ ຍັງບໍ່ໄດ້ເຮັດວຽກຢູ່ດອກ. ຍັງບໍ່ໄດ້ມາແຕ່ເຊົ້າອັນນີ້ບາດນີ້. ມື້ອື່ນຈັກວ່າຊິສວຍກວ່າເກົ່າບໍ່ຈັກມື້ອື່ນນະ. ມາຖືມານຳໜ້ອຍ. ໂດຍ ແລະ ຄັນວ່າໄດ້ເຂົ້າມາຈັ່ງຊິຖືເຂົ້າມານຳ ພີ່ນ້ອງເອີຍເນາະ. ກໍຖືມາສຳລອງພຸ້ນແຫຼະບໍ່ເນາະ. ໂດຍ ແຕ່ວ່າບໍ່ໄດ້ເຂົ້າມາງ່າຍບໍ່. ໂຕແຮງແລ້ວບາດນີ້ເນາະ. ໃສ່ຜ້າ ໃສ່ເຊັນແລ້ວກໍຝົນຢາກລອງໂລດນີ້ເນາະ. ເຂົ້າຜ້າແລ້ວກໍກົວໃຫ້ວ່າກັນເນາະ. ເອົາເລີຍ ບໍ່ຈິດຄືບໍ່ມານີ້. ເອົາຈິດ ເອົາເສື້ອຂ້ອຍໃສ່ເບາະລົດໄວ້ແດ່. ໂອເຄ ໂອເຄ. ຢູ່ໃກ້ຕົ້ນໄມ້ຫຼາຍ. ໂອ້ຍ ບໍ່ຕ້ອງຢູ່ຕົ້ນໄມ້ເນາະ. ພີ່ນ້ອງເອີຍ ມາເດີ ຕົ້ນໄມ້ໃຫຍ່ໄດ໋ ຕົ້ນໄມ້ໃຫຍ່ ຕົ້ນໄມ້ໃຫຍ່. ຂຶ້ນມາ ບໍ່ຄຳ ຂຶ້ນມາ. ໂອ້ ຕ້ອງລະວັງເດ້. ເວົ້າເລື່ອງຕົ້ນໄມ້ໃຫຍ່ ມັນຈະຢູ່ບໍ່ໄດ້ແຫຼະ. ມັນຈະຕົ້ນໄມ້ໃຫຍ່ຄືກັນ. ໂອ້ ບັນຍາກາດຝົນຕົກເດີພີ່ນ້ອງເດີເນາະ. ຝົນຕົກຢູ່ບ້ານນ້ອງຄຳຫຼ້າ. ອໍ ແຮງອີ່ຫຼີ ແຮງອີ່ຫຼີ. ໂອ້ ເຊັດບາດນີ້ພີ່ນ້ອງເອີຍ. ຮູ້ເລີຍເນາະ ຮູ້ເລີຍວ່າປຽກຫຼືບໍ່ປຽກເນາະ. ບໍ່ຈິດເດີ ອີກເດີ ອີກເດີ. ເລີ່ມປຽກເນາະ. ຝົນຕົກ. ອໍ ໂທ້ ອໍ ບໍ່ຍອມອີກ. ຊິໄດ້ ຈັງວ່າຢາກໄດ້ຜ້າເນາະ. ຝົນຕົກມາແລ້ວເຫັນໂລດເນາະ. ນີ້ ຝົນຕົກມາແລ້ວແມ່ນພາໂລດເນາະ. ແມ່ນ ລົມແຮງ. ລົມແຮງກວ່ານີ້ນະວ່າເນາະ. ໂອ້ໂຫ ລານນ້ອຍປຽກແລ້ວ ລານນ້ອຍປຽກແລ້ວ. ເຮັດບາດນີ້ ສູ້ນຳມາໃຊ້ບາດນີ້. ວ້າຍ ຄົນນ້ອຍ ຄົນນ້ອຍປຽກຝົນແລ້ວ. ມາ ມາ ຂຶ້ນມາ ຂຶ້ນມາ. ໂອ້ຍ ຄົນນ້ອຍປຽກຝົນແລ້ວ. ອ້າໂທ້ ພີ່ນ້ອງເອີຍ ອ້າໂທ້ ແຮງເປັນແຮງ ພີ່ນ້ອງເອີຍເນາະ. ເບິ່ງແດ່ ຝົນຕົກແຮງຊ້ຳເນາະ. ອໍ ໂທ້ 3 ໂມງແຫຼະ. ຕົກຫຳລູກຊາຍໄປຈັກດອກອັນນີ້ເນາະ ມາໂຮງຮຽນຊ້ຳ ພີ່ນ້ອງເອີຍ. ໃຫ້ຊິໄປຊົນຝົນຢູ່ໃສແລ້ວ. ມາ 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 ພາຄົນນ້ອຍມາ. ໂອ້ຍ ມາແຕ່ໃສນີ້? ມາແຕ່ພຽງຫຼັງນັ້ນແລ້ວ ບາດນີ້ມັນເຂົ້າອີກ ເຂົ້າມັນ. ອໍ ໂທ້ ຖືວ່າເຈນີ້ບໍ່ພະເນາະແມ່ເນາະ. ພະ ຄັນບໍ່ຄ່ອຍ ນະ. ໂອ້ ຄືຊິໄດ້ດຳນາຢູ່ດອກບາດນີ້. ແຮງກວ່າວານນີ້ບໍ່? ແຮງກວ່າວານບໍ່? ແຮງຢູ່. ບາດນີ້ນະ ຄືຊິໄດ້ດຳນາບາດນີ້ນະ. ແມ່ນ. ລ້ຽງແມ່ກໍໄດ້ປາບາດ. ໄປຍັງບໍ່ທັນແລ້ວ ຢາກລອງເລີຍເນາະ. ແມ່ນ. ໃສ່ ໃສ່ແລ້ວກ່ອນກ້ວຍຕິ. ມັນຕົກທົ່ວໄປເນາະແມ່ເນາະ. ແມ່ນ. ມັນຕົກທົ່ວໄປເລີຍບາດນີ້ນະ. ໂອ້ ບ່າວຄຳຫຼ້າເພິ່ນກໍຝົນຕົກຮຳພີ່ນ້ອງເອີຍ. ລູກສາວບັດຢາກລົງໄປດຳໃຫ້ ເນາະ. ດຳນາໃຫ້ລູກເອີຍ ເອົາລູກມາແດ່. ຕົກ ຕົກທາງບ້ານຜູ້ແທນນີ້ເດີ. ຮະ? ວ່າມັນຝົນຕົກທາງບ້ານຜູ້ແທນນີ້ເດີ. ດຽວແຕ່ມັນບໍ່ຮອດນະເນາະ ບໍ່ຮອດບໍ່ແຮງແຫຼະເນາະ. ອ້າວ ພີ່ນ້ອງເອີຍ ມາເບິ່ງບັນຍາກາດຝົນຕົກນຳກັນເດີພີ່ນ້ອງເດີເນາະ. ໃສ່ສົ້ງ ໃສ່ສົ້ງໄດ້ຢູ່ບໍ່? ໃສ່ສົ້ງໄດ້ຢູ່ບໍ່? ນີ້ນ້ອງກໍຊິໃສ່ສົ້ງແລ້ວບາດນີ້ ພີ່ນ້ອງເອີຍ. ເພິ່ນວ່າແມ່ເອີຍ ເຮົາຂໍດຳນາໃຫ້ ໄດ້ແລ້ວບໍ່? ເປີດໄດ້ແລ້ວບໍ່ໄຟນັ້ນ? ເອີ ໄດ້ແລ້ວລູກ ໄດ້ແລ້ວບໍ່? ໄດ້ແລ້ວ. ໂອ້ຍ ແຈ້ງເມື່ອຄືນ ເມື່ອກີ້ມັນເປັນຫຍັງເນາະ? ມັນເອີເລີບໍ່? ມັນໄຟບໍ່ເຕັມ. ໄຟເບິດບໍ່? ໂອ້ຍ ມັນໄຟເບິດ. ແມ່ນ ມັນໄຟເບິດຊື່ໆ. ມາປາຢູ່ທີ່ມັນບໍ່ໄດ້ເນາະ. ສາຍແບັດນຳກ່ອນພີ່ນ້ອງເນາະ. ວ່າດອກ ຈັກໜ່ອຍຝົນຕົກຮຳນັ້ນເດ້ຫາ. 3 ນາທີເລີຍກໍເຊື່ອນີ້ ບໍ່? ແມ່ນ ຄັນຊິມາບໍ່ຄືວ່າໂພດເລີຍ. ກິນແລ້ວບໍ່ເຂົ້າລູກ? ກິນແລ້ວ ກິນແລ້ວແລ້ວແມ່ ກິນແລ້ວແລ້ວ. ຍັງ ໃຫ້ກິນແລ້ວແລ້ວ. ຕາມດອກ. ມາອົດເຂົ້າກໍບໍ່ອຶດ. ບໍ່? ເອີ ເຂົ້າກໍມີ ເຂົ້າກໍ ວ່າທ່ຽງໄດ້ສອງມວຍແມ່ນ. ເອີ ຄົນມາຫຼາຍແລ້ວມື້ນີ້ເນາະ. ແມ່ນ. ມາຕາສິ່ງລືມເກືອມັນແກ້ວ. ກໍເມື່ອຕາດອງເດີ ເກືອມັນແກ້ວ ເກືອມັນແກ້ວຕາສິ່ງ ລືມ. ແມ່ນ. ມື້ນີ້ໃສ່ເສັດແລ້ວມື້ນີ້ເນາະ. ແມ່ນ. ມື້ນີ້ເຫັນຜາງາມມື້ນີ້. ເຈົ້າເນາະ ເຂົາເຈົ້າມາກໍເຫັນກໍຄືຊິ ໂອ້ ກໍງາມ ມັນກໍງາມແຫຼະເນາະ. ເຂົາກໍຊິບໍ່ເວົ້າວ່າແມ່ນຄົນບໍ່ທາບໍ່. ເອີ ຄັກແລ້ວ ຄັກແລ້ວບາດນີ້. ເອີ ໂຕ ພາກັນຮຸບມາຢູ່ພີ້ເບິດບາດນີ້ເນາະ. ມາລູກເອີຍ. ເອີ ວ່າກັນ ແລ້ວໃສ່ໄມໃຫ້ແດ່ ແຕ່ມັນບໍ່ໄດ້ຍິນສຽງເດ້. ນັ່ງລົມກັນຊື່ໄດ້ນີ້ ບໍ່ໄດ້ມີຫຍັງໄດ້ນີ້. ນັ່ງລົມກັນຫຼິ້ນນີ້ແລ້ວ. ນັ່ງລົມກັນຫຼິ້ນນີ້ແລ້ວ ມັນບໍ່ມີ ມັນຝົນ ເວົ້າເລື່ອງຝົນຕົກ ເວົ້າເລື່ອງຝົນຕົກນີ້ແລ້ວ. ເອີ ອໍ ບາດຊິໄດ້ດຳນາມັນຍາກບາດນີ້ ເສັດບາດນີ້ເນາະ. ເພາະວ່າມັນບໍ່ຕົກມາຫຼາຍມື້ແລ້ວເນາະ. ຄັນວ່າມັນຕົກຕໍ່ເນື່ອງ ມັນກໍຊິຄ້າງລູກເອີຍ. ເອີ ມັນຕົກບໍ່ຊີ້ກໍທຳມະດາຢູ່ເນາະ. ແມ່ນ. ວ່າຕົກລົມນີ້ ໂອ້ ບໍ່ໄຫວແລ້ວ. ເຮົາກໍບໍ່ເຄີຍເຫັນຕະກີ້ເນາະ. ເອີ ໂຕ ຢ້ານແຕ່ອອກບໍ່ໄດ້ແລ້ວ. ຄາຂີ້ຕົມບໍ່ແຮງແລ້ວ. ແມ່ນ. ຄັນແມ່ນໃຫ້ຄືແຕ່ເກົ່າ ເຂົາເຈົ້າກໍຢາກທ່ຽວຍາກຢູ່ ມັນຢາກເປັນບວກເນາະ. ໂອ້ ບວມແລ້ວແມ່ເນາະ. ເອີ ອັນນີ້ໄດ້ຍ້ອນມັນບໍ່ມີຝົນປີນີ້. ຖ້າຝົນຕົກ ມັນເປັນຜາຢູ່ນ້ຳແຖວນີ້. ບໍ່ໄດ້ບໍ່ຄັບ? ໄດ້ບໍ່? ຂຶ້ນໄດ້ບໍ່? ມາລູກ ພໍ່ມຶງມາແຕ່ໃສລະ? ຕະ ປຽກເບິດເລີຍ. ມາ ມາ ເຂົ້າມາ ເຂົ້າມາ ເຂົ້າມາເລັວໆ ມາໄວ. ໂອ້ໂຕ ມາໄວ. ໜາວ ໜາວ ບາດນີ້ໜາວ. ຮະ ອີໝວຍ ຈັກເມືອສົ່ງອັນນັ້ນ ມາ ມາ ແມ່ເຊັດຫົວໃຫ້ໄວໆ ແມ່. ມັນຮ້ອນ ມັນເອົ້າຊະເຫຼືອເກີນ. ແມ່ນ ພີ່ນ້ອງເອີຍ. ແມ່ນ. ໃຫ້ມັນຕົກລົງມາແດ່. ແມ່ເຊັດໄວ້ ໄວ້ຫົວນະ. ຫາເຊັດຜົມໄວ້ ເປັນຫວັດນະ. ເຊັດຜົມນີ້. ເຊັດຜົມໄວ້. ບັກຫຼ້າເຊັດເອງນະ. ມັນແດດພິລຶກແລ້ວ ມັນຫາກໍຊິມາເຫັນແຕ່ເຮົາກໍໄດ້ເນາະ. ແຕ່ເກົ່າກໍບໍ່ກະໂດກກະເດຍວ່າ ເພິ່ນບໍ່ເຄີຍ ພາຍຸມັນບໍ່ລົມພັດແຮງປານໃດເນາະ. ແມ່ນ. ໜ້ອຍໜຶ່ງ ໜ້ອຍໜຶ່ງ ລອງໜ້ອຍໜຶ່ງ. ຕະກີ້ຄິດວ່າຢ້ານມັນແບບ ບໍ່ມີບ່ອນຢູ່ເລີຍຄືມື້ນັ້ນ. ຄຳຝົນມັນບໍ່ລົມໄດ້ເນາະ. ຄຳຝົນແລ້ວມັນຕົກໄປຊື່ໆເນາະ ມັນບໍ່ມີຫຍັງ. ອັນນັ້ນຂອງມັນຕີ ໂຮຍເຂົ້ານັ້ນເດ້. ເຂົາເຈົ້າຜູ້ດູດນ້ຳລະໄດ້ລູກເອີຍ. ມັນໂຮຍໄປຢູ່ ເວົ້າເຂົາເຈົ້າຜູ້ດູດນ້ຳດຳນັ້ນ. ມັນຝົນບໍ່ປະ ບາດມັນໂຮຍໄປ ແບບວ່າເຮົາບໍ່ພໍຊິໄດ້ດຳຫັ້ນນະ. ຕົກເດີ ຫາມເດີ ລະວັງເດີ. ຕົກໄດ້ລູກ. ຢ້ານເດີ. ມື້ນັ້ນມັນກໍຫ້ອຍຕົກແຕ່ງໃນນີ້ແລ້ວ. ຫຍັງນະ? ອັນນີ້ແລ້ວມັນ ມື້ນັ້ນກໍຫ້ອຍຮັບເອົາທັນຊື່ ໆ. ຫັ້ນ ລະວັງເດ້ເນາະ. ຫາວ່າຄັນແມ່ໃຫ້ໄປໄດ້ແບບຊີ້ ມັນຕົກໄປເລີຍວ່າບັກ. ກິນໄດ້ໄໝລູກ? ນ້ຳປານະ. ເພິ່ນຢາກກິນໝາກຂໍ້ບໍ່? ແມ່ນ. ກິນໄດ້ບໍ່ໝາກຂໍ້ນະ? ກິນແລ້ວບໍ່? ໄດ້ບໍ່? ແມ່ເພິ່ນບໍ່ຕ້ອງຫ້ຳ ບໍ່ຕ້ອງຫ້ຳພໍ່ເຈົ້າບໍ່ນະແມ່? ແຮງຊ້ຳ. ອໍ ໂຕ ໂອ້ຍ ມີແຮງເດ້ລູກເອີຍ ເນາະ. ຕົກບໍ່ລົມນີ້ກໍໄຄຢູ່. ແມ່ນ. ຕົກງາມຢູ່ເດ້ແບບນີ້ນະ. ເຮົາກໍມີແຮງແບບນີ້. ຕົກບໍ່ລົມເນາະ. ແມ່ນ. ຕົກຄັກຕົກແນ່. ອໍ ອໍ ແຮງດີ. ໃຫ້ຊົ່ວໂມງໜຶ່ງເນາະ. ແຮງໆໆ ພໍຊົ່ວໂມງໜຶ່ງຫວາ. ຕ້ອງໄດ້ຄຸຍກັນດີ. ຕາດອງອັນນີ້ແຫຼະ ເວົ້າວ່າທ່ຽງຄ່ອນຄືນ ລາວເວົ້າວ່າຄ່ອນຄືນ ບັດແລ້ວມັນຕົກກະເດັນ. ມາ ອໍ ພັດລົມແຮງເລີຍ. ຄັກໆ ເດີ. ຝົນຕົກໜັກຢູ່ບ້ານຄຳຫຼ້າ ພີ່ນ້ອງເອີຍ. ຕົກແຮງ ຝົນຕົກແຮງແລ້ວ ມື້ນີ້ອຸດົມສົມບູນແລ້ວນີ້. ຕົກແຮງຫຼາຍ ແຮງຫຼາຍ. ຍັງດີແຕ່ວ່າມັນບໍ່ລົມເນາະ. ນີ້ ເຫຼືອມັນບໍ່ລົມຫວາ. ແລ້ວ ຖ້າມັນລົມກໍຈຳເປັນແລ້ວ ເຮົາກໍໄດ້ ຢາກຄຸຍເອົາແມ່ລູກໂທລະສັບນະ ຂົນຄຸຍ. ມັນພາຍໝໍນີ້ແຫຼະ. ເສຍ. ນີ້ດີເລີຍ ໃກ້ຊິມີນ້ຳແລ້ວ ໃກ້ຊິໄດ້ນ້ຳແລ້ວບາດນີ້. ອໍ ໂທ້ ແຮງຂະໜາດເລີຍພີ່ນ້ອງເອີຍ. ໂອ້ ຄັກໆເນາະ. ຄັກອີ່ຫຼີ ຕົກງາມ ຕົກງາມ. ແມ່ນ. ຝົນຕົກງາມຫວາ. ຄັກວ່າ ຝົນຕົກຫວາ. ຄັນຝົນຕົກບໍ່ລູກ? ຄັນຝົນຕົກມັນຊິໄດ້ສັກບໍ່ຊ່າງ? ມັນບໍ່ໄດ້ນີ້ ກໍນີ້ມັນບໍ່ລົມເນາະ. ໂອ້ ຢ້ານວ່າເພິ່ນບໍ່ມາ. ຮະ? ຢ້ານວ່າເພິ່ນບໍ່ມາ. ໃຜ? ວ່າຝົນຕົກກໍຊິສັກບໍ່ຊ່າງ ແມ່ເວົ້າ. ພຸ້ນແລ້ວ ຜູ້ເຊົາພຸ້ນແລ້ວ ເນາະ. ເຈົ້າຢາກດຳນາແລ້ວ. ຫາຢູ່ ຫາຢູ່ແບບນີ້. ມາໄດ້ຈັ່ງ ແຮງຂະໜາດເລີຍພີ່ນ້ອງເອີຍເນາະ. ເບິ່ງລູກແມ່ເຊັດໃຫ້ຫົວນະ. ເຊັດຜົມໄວ້. ຍາມມາ ມັນຄັນເນາະ ມັນນ້ຳຕຶກມັນຄັນ. ຊື້ຢາສະຜົມມາໃຫ້ເພິ່ນຢູ່. ຊື້ເຄື່ອງຢູ່ເຄື່ອງຄົວມາໃຫ້ເພິ່ນ ຢາສະຜົມ ສະບູ ໃຫ້ພໍ່ເຈົ້າອາບໃຫ້ເດີ. ນັ້ນແລ້ວ. ແຮງຂະໜາດເລີຍພີ່ນ້ອງເອີຍ. ຟ້າບໍ່ແຕກບໍ່ດັງກໍໄຄຢູ່. ແມ່ນ. ຟ້າເດືອດຟ້າດັງ ໂອ້ຍ ເທວະດາເປັນໃຈເນາະ. ຢ້ານເນາະແມ່ເນາະ. ແມ່ນ. ຢ້ານເດ້. ຝົນຕົກຝົນລິນແບບຟ້າເດືອດຟ້າແຕກ ຢ້ານ. ແມ່ນ. ຄືນນີ້ໄຕ່ຫຍາບໆເນາະ ເອົາ ບໍ່ມີຝົນ. ໂອ້ ເມື່ອຄືນນີ້ຄືຕົກອີກແລ້ວ. ແມ່ນ. ຟ້າແຕກເນາະ. ຟ້າແຕກຟ້າດັງເມື່ອຄືນ. ແມ່ນ ໄຕ່ຫຍາບໆ ເຮົາວ່າ. ກໍຄືຖືກໜຶ່ງນ້ອງ. ອັນນີ້ໃຄແນ່ ມັນບໍ່ ຟ້າບໍ່ແຕກ. ອູ່ກໍຢູ່ພຸ້ນແຫຼະ ອູ່ກໍ. ບັນຍາກາດ ເບິ່ງບັນຍາກາດຝົນຕົກພີ່ນ້ອງເອີຍເນາະ. ໃຄແນ່ເນາະ ວ່າກໍໄດ້. ເລີ່ມວ່າແລ້ວເດ້. ໃຄແນ່. ຄັນດູດນ້ຳໃສ່ກໍຊິບໍ່ເປືອງນ້ຳ. ລອດໆໆໆ ມັນປຽກເດ້ ແຮງເນາະ ເຮົາລະ. ເຂົາດຳໄຮ່ຕໍນັ້ນລະວ່າ ເປັ່ງໃນໃສ່ໃສ່ ໄຮ່ຕໍພຸ້ນ. ເຮັດໄດ້ຈັ່ງເປັ່ງທຸກນັ້ນໃສ່ ເອົາກາຍໄຮ່ກົກຂອງຄອງສອງໄຮ່ນັ້ນ. ໂອ້ຍ ຈະໃຫ້ລຸ້ນ ເອົາຂອງນ້ຳມັນມາໃສ່ໃຫ້ມັນ ມັນເຄື່ອງດັບ. ເຈົ້າບອກບໍ່? ດຽວກໍບອກເຈົ້ານີ້ແຫຼະ ມັນໄດ້ໃຊ້ຕົວເອງເນາະ. ນີ້ ມີແຫຼະມາແລ້ວນະ. ໃຄແນ່ ໃຄແນ່ ໃຄແນ່ລູກເອີຍ. ຫາກເພິ່ນຜູ້ດຳໄດ້ຫຼາຍສະມ່ວນນະ ເພິ່ນຜູ້ແລ້ວ. ຕົກແດດອອກແດ່ແບບນີ້ເນາະ. ແມ່ນ ແມ່ນ. ຄັນເຮົາຊິມ່ວນແບບ ບໍ່ມີຫຍ້າ ບໍ່ມີຫຍ້າເນາະ. ແມ່ນ. ແມ່ນແຫຼະ ຄືກັນເນາະ ມັນຂຶ້ນກໍຂຶ້ນໄດ້ໄດ໋. ແມ່ນ. ເບິ່ງກ່ອນ. ໂອ້ແຫຼະ ຫາ ຕົກຊ່ຳນີ້ກໍຍັງບໍ່ທັນໄດ້ໄລ່ນ້ຳເນາະ ສະຫຼຸບເນາະ. ພໍດີແບບວ່າຊຸ່ມໆນະ. ຢ່າຄິດໄດ້ລູກເອີຍ ຄຳບໍ່ລິນຊະ ຊະບໍ່ໄດ້. ມັນຕ້ອງແຮງດົນກວ່ານີ້ເນາະ. ແຮງກວ່ານີ້ ດົນ ແຮງກວ່ານີ້ ແບບມັນເຫິງ ຊົ່ວໂມງ. ເປັນຊົ່ວໂມງແຫຼະ ລິນລົງມາແບບ ຈາກ ຈາກລົງມາເນາະ. ແບບກີ້ນີ້ແຫຼະ ຕົກແຮງໆແບບກີ້ ແມ່ນໄດ້ ແຖວນີ້ນະ. ແຕ່ເກົ່າກໍສັກລຸງຄືວ່າແຫຼະ. ສັກລຸງບໍ່ນີ້ນະ? ແມ່ນ. ປາໂທ້ ສັກລຸງຝົນໂຮຍ ສັກລຸງມັນບໍ່ທຳມະດາເດ້ເນາະ. ນີ້ ໄດ້ມື້ສອງໄຮ່. ໂທ້ ຄັກແລ້ວບາດນີ້ ເມືອເຮືອນເຮົາບໍ່ລູກ? ມື້ອື່ນບໍ່ເຂົ້າພາ? ມື້ອື່ນຈັ່ງຊິເຂົ້າພາ. ມັນຜູ້ດຽວເນາະ ຜູ້ດຽວເພິ່ນ. ນ້ອງສາຍຫຼ້າໄປທາງໃດ? ນ້ອງສາຍຫຼ້າບໍ່ໄດ້ເພິ່ນມາວຽກນຳບໍ່? ຝົນຕົກ ຝົນຢາຕົກແລ້ວກໍງຽບພີ່ນ້ອງເອີຍ. ແມ່ນ. ມັນລົງມາກໍແຮງພໍດີກິໂລເດ້ ເທນ້ຳຕາດລົງມາ. ອັນ ເພິ່ນນ້ອຍເຮົາເອີຍ. ແມ່ເພິ່ນລົງດຳນາບໍ່? ດຳນາ. ເຮົາຢາກດຳໄຮ່ນັ້ນເປັ່ງເອົາເພິ່ນວ່າ ຢາກດຳ ເກາະໃສ່ກັນເນາະ. ບໍ່ເປັ່ງໄດ້ ເຂົາເປັ່ງຂາດແລ້ວ ແຕ່ພວກນັ້ນ ບາດນີ້ໄປຕົກມາໃສ່ນຳຫຼັງເນາະ. ຍັງທົ່ງນັ້ນຫາຍັງບໍ່ໄປເບິ່ງ ຄັນມັນຊິມີທົ່ງນາອາພຸ້ນແລ້ວ. ອໍ ຂອງເຂົາໄປເຮັດແລ້ວ ຖ້າເຮົາໄປເຮັດ. ອໍ ເພິ່ນບໍ່ໄດ້ເຮັດແລ້ວ ເຮົາໄປເຮັດເອົາ ບັດນີ້. ແມ່ນ ໄປເຮັດເອົາ ໄປດຳເອົາເນາະ ດຳເອົາ ພໍໄດ້ຕື່ມກັນ. ແມ່ນແຫຼະ. ໂຕນັ້ນກໍ 50 ໄຮ່. ຢາກໄດ້ເຂົ້າຫຼາຍຕ້ອງອັນ ເອົາຍາມນີ້ແຫຼະເນາະ. ແມ່ນລູກ ຕ້ອງເອົາຍາມນີ້ແຫຼະພີ່ນ້ອງເອີຍ. ແມ່ນ ກິໂລຍາມລຳເພິ່ນເວົ້າຢູ່ ດຳເນາະ ຍາມກ່ຽວກຳລັງເຫັນມີເຂົ້າໄດ້ເບິດຈ້າ. ແມ່ນ ອັນນີ້ເຂົ້າໄດ້ເບິດ. ແມ່ນແຫຼະ ຕ້ອງເຮົາຢາກໄດ້ແລ້ວເຮົາໄປດຳເອົາ. ແມ່ນ ເອົາຍາມດຳເອົາ. ໄອ້ສາພີ່ນ້ອງເນາະ ມັນກະປະມານນີ້ແຫຼະ ຝົນກະເຊົາແລ້ວບັດນີ້. ຝົນກະເຊົາແລ້ວ ໄດ້ພາກັນກັບຄືກັນແຫຼະນີ້ກະໄດ້. ແມ່ນລູກເອີຍ ມັນບໍ່ໃກ້ເນາະ ເຈົ້າກໍໄດ້ ມັນບໍ່ໃກ້. ຄັນວ່ານັ້ນກະມີແຕ່ວ່າເບິ່ງເລື່ອງຕຽມນ້ຳຕຽມໃນໄວ້ຫັ້ນແຫຼະ ຄັນວ່ານັ້ນກະ ມີຖັງຢູ່ບໍ່ແມ່ ຖັງ ມີ ມີບໍ່? ມີ ມີຖັງນະ ມີຢູ່ຈັກຖັງຢູ່ ສອງຫຼືສາມ. ມີແຕ່ເຮົາແບບຕຽມໄວ້ແບບວ່າໝ່ອງອັນ ເຮົາຊິເຈາະຫັ້ນ ໃກ້ໆຫັ້ນນະ ຕັ້ງນ້ຳຕັ້ງຫຍັງໄວ້. ຄຳຫຼ້າເວົ້າວ່າເພິ່ນຕຽມໄວ້ແລ້ວບ່ອນເພິ່ນຊິສັກ. ເອົາໄປຊີ້ຈຸດໄວ້ຫັ້ນແຫຼະ. ແມ່ນ. ໄປວ່າຊິຢືມນ້ຳນຳເຂົາບໍ່ໄດ້ສັກ. ແມ່ນັ້ນແຫຼະໄປຂໍນ້ຳ ຂໍນ້ຳໜອງຊານະຫັ້ນແລ້ວ ເຕັງວ່າ ເຮີ້ຍເອີຍ ຂໍແດ່ເດີນ້ຳ ພໍໄດ້ສັກສ້າງ ບໍ່ໃຫ້. ໃຫ້ບໍ່ໄດ້ ໃຫ້ບໍ່ໄດ້ ຄຳຂ້ອຍໃຫ້ໄດ້ ຂ້ອຍດູດໃສ່ນານາເກດແດ່ ຕານັ້ນເອີຍ ລຸງເອີຍ ນາເກດແດ່ ເຮົາໄປຂໍນ້ຳເພິ່ນບໍ່ໃຫ້. ອັນນີ້ໄດ້ ໄດ້ຢູ່ໜອງໄດ້ບາດນີ້. ເອົາຢູ່ພີ້ແຫຼະລູກ. ດູດເອົາພີ້ແຫຼະໄປ. ດູດຢູ່ນີ້ແລ້ວ. ນີ້. ໃສ່ກະພຸຍ. ໂອ້. ໃສ່ພຸຍໄປ. ມັນມີທາງລົດໄຖໄປບໍ່? ມີ ໄປ. ມັນໄປ ມັນລັດພຸ້ນບໍ່? ແມ່ນ. ບໍ່ໄດ້ ບໍ່ໄດ້. ຮະ? ແຕ່ລະປີ ປີນີ້ຂໍນ້ຳໜອງ ນ້ຳດູດສັກສ້າງຊື່. ໄປ. ບາດແລກເຂົາເຈົ້າຢາກມາກິນນ້ຳມັນນັ້ນນະ. ແລ້ວ ຢາກຂໍ ອັນ ຍວກກິນນ້ຳມັນນະ ເຮົາວ່າ ເຮົາກໍບອກຄືກັນວ່າ ຜູ້ໃດເບິ່ງມຶງລະໃຫ້ມຶງໃຫ້ກິນ ເຮົາບອກໄດ໋. ອ້າວ ຂໍນ້ຳສັກສ້າງເນາະ ບາດແລກເຂົາກໍມາຍວກຄືກັນ. ແມ່ນ. ບໍ່ຄືເຮົາດຳນາເດ້. ແມ່ນ ມັນບໍ່ໄດ້ເປັນໄຮ່ດອກເນາະ. ເຂົາຄິດວ່າອັນນັ້ນຈັກໄດ້ຄືດຳນາໄວ້ຈັກເນາະ. ເຂົາ ຈັກ. ທີ່ຈິງແລ້ວມັນກໍບໍ່ໄດ້ຫຼາຍເຖິງຂັ້ນນະ. ມັນບໍ່ໄດ້ເຖິງຂັ້ນແບບຫຼາຍທີ່ໃດພີ່ນ້ອງເນາະ. ມັນບໍ່ຮອດຍາມນີ້ເນາະ ຍາມຝົນ. ມັນດິນບໍ່ຄືນປານໃດດອກ. ຢ່າເພິ່ນແຫຼະເພິ່ນ ເຮົາກໍ ແມ່ກໍໄປວ່າ ເນາະ ເນາະ ເພິ່ນບໍ່ໃຫ້ເຮົາກໍຢ່າ ເຮົາກໍໄດ້. ເຮົາວ່າ ເພິ່ນວ່າ ແບບ ແຕ່ພໍເພິ່ນຢາກເວົ້າ ຄົນໃຈລະຄົນເນາະ ຄົນໃຈລະຄົນເຮົາວ່າ. ແມ່ນໆ. ເວົ້າພ້ອມກັນ ເວົ້າພ້ອມກັນ. ຫາກຜູ້ນີ້ຮອດກ່ອນ. ໄປຊະພີ່ນ້ອງເອີຍເນາະ. ໂດຍ. ແມ່ນ. ຈັ່ງວ່າກັນເນາະ. ແມ່ນ ຫາກໄດ້ແລ້ວນ້ຳນະ ເຈົ້ານັ້ນນີ້. ເອົາໝອນມານອນເບິ່ງ.